ມື້ນີ້ກະມາຢູ່ເຊຊຳຊອຍອີກແລ້ວເນາະ ພີ່ນ້ອງຜູ້ທີ່ເຂົ້າຮັບຊົມ. ນີ້ຄືຊີວິດບ້ານໆເນາະ ຂອງເຂດຊົນນະບົດເມືອງຊົນນະບູລີເນາະ ແຂວງສະຫວັນນະເຂດຂອງເຮົາ. ຄືຊ່ວງນີ້ປາຂຶ້ນຫຼາຍເນາະ ຈົນເອົາເປັນແຜ່ນເປັນອັນນັ້ນເນາະ ກະປະມານນັ້ນ. ປາຫຼາຍແຮງເນາະ ຈັບເອົາໄດ້ກໍໄດ້ເນາະ. ເຂົາເລີຍເອົາແຕ່ປາທີ່ໃຫຍ່ໆເນາະ ປານ້ອຍແມ່ນວ່າບໍ່ເອົາເນາະ ປ່ອຍໃຫ້ມັນຂຶ້ນຜ່ານໄປເລີຍ. ເພາະວ່າສັງເກດຊີວິດຊາວບ້ານເນາະ ເຂົາກໍຈະຫາຈັບແຕ່ປາໃຫຍ່ໆເນາະ ສ່ວນປານ້ອຍເຂົາກະຊິບໍ່ຄ່ອຍເອົາປານໃດ. ເບິ່ງ ອັນນັ້ນກະໃສ່ເສື້ອເນາະ ພົກໃສ່ເສື້ອເຕັມເນາະ ກໍມີຂອງ ມີກະທົງ. ຊີວິດຊາວບ້ານກໍຖືວ່າປາຂຶ້ນຫຼາຍເນາະ ປີນີ້ເນາະ. ບາງບ່ອນເອົາບໍ່ທັນ ມັນຕາຍນຳກໍມີເນາະ ເພາະວ່າຈົນມັນເນົ່າກໍມີ ເພາະວ່າປາຫຼາຍແຮງເນາະ. ເຂົາກໍຊິມາຮວບໂຮມໃສ່ຫັ້ນ ໜ້າຈະເປັນກະສອບ ກໍຍັງເອົາບໍ່ໝົດເນາະປາ ເພາະວ່າປາມັນຫຼາຍແຮງ. ນີ້ແຫຼະຊີວິດຂອງປະຊາຊົນເຂດເມືອງລາວເຮົາເນາະ ຫຼືວ່າເມືອງຊົນນະບູລີ. ວິດຈາກປາຂຶ້ນກໍໜ້າຈະເປີດສົງການເນາະ ຄົນກໍຈະມາຫຼາຍ. ນີ້ຢູ່ທີ່ເຊຊຳຊອຍເນາະ ຢູ່ທີ່ແກ້ງກ້ວຍ. ທີນີ້ກໍຜ່ານມາແຕ່ວຽກເນາະ ກໍເລີຍມາຖ່າຍໃຫ້ເບິ່ງ ໃຫ້ໄດ້ຮັບຊົມເນາະ ຂອງຊີວິດຊາວບ້ານ. ຍາມປາຂຶ້ນກໍກິນປາເນາະ ຍາມໜໍ່ໄມ້ອອກກໍກິນໜໍ່ໄມ້ເນາະ. ຊີວິດບ້ານໆ ໃຊ້ຂອງທຳມະຊາດເນາະ ກິນແບບທຳມະຊາດ ບໍ່ມີສານເຄມີພໍປານໃດເນາະ. ຜັກຫຍ້າຂາຄີງກໍເອົາ ເອົາແບບຂອງທີ່ມີເນາະ ແນວທຳມະຊາດ. ນີ້ກະຄົນກະລົງບໍ່ຫຼາຍເນາະ ເພາະວ່າຊ່ວງນີ້ລະດູກ່ຽວເຂົ້າເນາະ ເຂົາກະຈະນາບູນ ເຂົາຊິກ່ຽວເຂົ້າກະຊິມີແຕ່ພວກໄວລຸ້ນເນາະ ແລ້ວກະເຈົ້າຖິ່ນເນາະ ຊິແມ່ນເຈົ້າຖິ່ນກະແມ່ນຜູ້ທີ່ຢູ່ນາໃກ້ເນາະ. ສ່ວນຊາວບ້ານເພິ່ນກໍໜ້າຈະໄປກ່ຽວເຂົ້າແຫຼະພີ່ນ້ອງ. ອັນນີ້ກໍມາເບິ່ງ ອັນນີ້ກໍແມ່ນພີ່ນ້ອງເນາະ ເພິ່ນກຳລັງຕັກປາເນາະ ໃຫ້ນ້ອງຊາຍ ຕັກປາໃຫ້ນ້ອງຊາຍເນາະ ແມ່ນລຸງເນາະ ເພິ່ນຕັກໃຫ້ ກໍປະມານເຄິ່ງສອບແລ້ວເນາະພີ່ນ້ອງ ເຄິ່ງສອບແລ້ວ ເພິ່ນຕັກໃຫ້ເຄິ່ງສອບ. ເບິ່ງປາເນາະ ປາກໍເຕັ້ນຈຸກຈັກ ຈຸກຈັກ ຈຸກຈັກຂຶ້ນມາເນາະ ເພາະວ່ານ້ຳມັນກະແຮງຢູ່ ແຕ່ວ່າປານີ້ກໍຂຶ້ນເບິ່ງເຕັ້ນ ປາເນາະ ເບິ່ງເຕັ້ນແລ້ວກໍເຕັ້ນລົງ ກໍຍັງບໍ່ແພ້ກະແສນ້ຳເນາະ ກະສີຂາວໆເນາະ. ດຽວຈະຊູມໃຫ້ເບິ່ງເນາະວ່າມັນເຕັ້ນຈັ່ງໃດເນາະ. ເຮົາຖ່າຍຢູ່ໄກເນາະ ຖ່າຍຢູ່ຕາພາງກໍໜ້າຈະບໍ່ຄ່ອຍເຫັນປານໃດເນາະ ແຕ່ວ່າຄັນທີ່ເຮົາມາເບິ່ງກະ ມັນກະເຕັ້ນຂຶ້ນແຫຼະ ເພາະວ່າກາງເວັນເນາະ ມີແຕ່ປານ້ອຍຂຶ້ນເນາະ ຖ້າຍາມກາງຄືນ ມັນຈະເປັນປາໃຫຍ່ເນາະຂຶ້ນມາ ເພາະວ່າມັນມີສອງບ່ອນເນາະ ທີ່ລັດເພິ່ນກັ້ນໄຮ່ເນາະ ມັນມີທີ່ແກ້ງກ້ວຍ ແລ້ວກະຢູ່ທີ່ແກ້ງປາເນົາເນາະ ມັນມີສອງບ່ອນ. ແຕ່ວ່າຢູ່ລຸ່ມໜ້າຈະຂຶ້ນຫຼາຍເນາະ ເພາະວ່າຂຶ້ນມາຈາກພຸ້ນແລ້ວ ຈັ່ງຂຶ້ນມາຢູ່ພີ້ອີກເນາະ ສອງບ່ອນ. ຫຼັງຈາກຂຶ້ນຢູ່ພີ້ແລ້ວກໍໜ້າຈະຂຶ້ນນາຍພະລານເນາະ ຢູ່ພະລານຕໍ່. ແຕ່ວ່ານາຍພະລານກໍບໍ່ເຫັນເພິ່ນມາຣີວິວໃຫ້ເບິ່ງເນາະ ກໍຄືຊິເຫັນແຕ່ຢູ່ໃນເມືອງຊົນ ສ່ວນຫຼາຍປາຂຶ້ນຫຼາຍເນາະ ຈົນມັນເນົ່າຖິ້ມກໍມີເນາະ ຈົນວ່າຊາວບ້ານເຂົາຈະຮ້ອງວ່າຊາວບ້ານແກ້ງປາເນົາເນາະ ຕໍ່ມາກໍແກ້ງກ້ວຍ. ອັນນີ້ກໍໜ້າຈະບໍ່ຫຼາຍປານໃດເນາະ ບໍ່ທໍ່ຢູ່ລຸ່ມພຸ້ນຫຼາຍເນາະ. ເຮົາກໍຖືວ່າມາໃຫ້ເບິ່ງຄ່າວໆເນາະ ພີ່ນ້ອງເຮົາ. ມາເບິ່ງຄ່າວໆ ປະມານນີ້. ກະຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທີ່ເຂົ້າຮັບຊົມ.